ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ມາພົບອີກແລ້ວກັບຂ້າພະເຈົ້າເຊັ່ນເຄີຍ ກັບການຮຽນພາສາຈີນເພື່ອເອົາຕົວລອດ. ມື້ນີ້ເຮົາມາຮຽນໄວຍາກອນ 除了 ຈ້ຳຈ້ຳຈ້ຳ 以外 ຈຸດ 都 还 ຈຸດຈຸດຈຸດ ແປວ່ານອກຈາກ ແລ້ວ ຈຸດຈຸດຈຸດ ໝົດເນາະ. ໃຊ້ແຍກສະຖານະການ ຫຼື ສິ່ງຕ່າງໆອອກຈາກກໍລະນີທົ່ວໄປ ເພື່ອເນັ້ນສະຖານະການ ຫຼື ສິ່ງທີ່ຕ້ອງການໃນປະໂຫຍກ. ບາດນີ້ເຮົາມາເບິ່ງຕົວຢ່າງທີໜຶ່ງເນາະ. 除了跑步，别的运动我都喜欢。 ນອກຈາກແລ່ນແລ້ວ ກິລາປະເພດອື່ນຂ້ອຍກໍມັກໝົດ. 除了马克以外，别的同学都来了。 ນອກຈາກມາເຄີແລ້ວ ໝູ່ນັກຮຽນຄົນອື່ນກໍມາໝົດແລ້ວ. 除了他以外，别的学生我都不认识。 ນອກຈາກລາວແລ້ວ ນັກຮຽນຄົນອື່ນຂ້ອຍບໍ່ຮູ້ຈັກໝົດເລີຍ. 除了以外还 ໃຊ້ເພື່ອສະແດງຂໍ້ມູນເພີ່ມເຕີມເນາະ ເຊັ່ນ 除了跑步以外，我还喜欢游泳、打球什么的。 ນອກຈາກແລ່ນແລ້ວ ຂ້ອຍຍັງມັກລອຍນ້ຳ, ຫຼິ້ນກິລາປະເພດໝາກບານນຳ. 除了牛奶以外，我还想买可乐。 ນອກຈາກນົມງົວແລ້ວ ຂ້ອຍຍັງຢາກຊື້ນ້ຳໂຄກໂຄລາ. 除了口语课以外，我们还有语法课、听力课、阅读课。 ນອກຈາກວິຊາເວົ້າແລ້ວ ພວກຂ້ອຍຍັງມີວິຊາໄວຍາກອນ, ວິຊາຟັງ, ວິຊາອ່ານ. 除了白酒以外，我还喜欢喝啤酒。 ນອກຈາກເຫຼົ້າຂາວແລ້ວ ຂ້ອຍຍັງມັກດື່ມເບຍລາວ. 除了汉语以外，我还喜欢英语。 ນອກຈາກພາສາຈີນແລ້ວ ຂ້ອຍຍັງມັກພາສາອັງກິດ. 非常感谢你看我视频。